ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ຈາກຝັ່ງລາວ ຈາກຝັ່ງໄທ ແລະ ຕ່າງປະເທດ. ມື້ນີ້ກະມາພົບກັບຊ່ອງໃບສີບ່າວລາວຄືເກົ່າເນາະ. ມື້ນີ້ກະບ່າວໃບສີຊິພາທຸກຄົນມາເບິ່ງເຫັດບັງເຂົ້າຫຼາມ ຢູ່ທີ່ນາບ່າວເອງ. ເອົາບ່ວງມາຊິມກັນເລີຍບັດນີ້. ຕອນນີ້ກຳລັງໃສ່ກະທິໝາກພ້າວ ກັບໃສ່ນ້ຳຕານເນາະພີ່ນ້ອງ ແລ້ວກະໃສ່ເຂົ້ານຳ. ໃສ່ເຂົ້າເຮົາໜຶ້ງແລ້ວນະພີ່ນ້ອງ. ນີ້ ຕອນນີ້ກະໄປເບິ່ງກັນເລີຍພີ່ນ້ອງ ໄປເບິ່ງ ກຳລັງຕັດບັງມັນນີ້ ບັງເຂົ້າຫຼາມນີ້. ເອົາໄມ້ໄຜ່ບ້ານ ໄມ້ໄຜ່ບ້ານມາຕັດເປັນປ່ອງເປັນປ່ອງ ແລ້ວກະຍັດເຂົ້າທີ່ເຮົາໜຶ້ງແລ້ວແລ້ວນະ ມາຍັດເຮົາກະບັງໄມ້ນີ້ ໄມ້ທີ່ເພິ່ນຕັດຢູ່ກີ້ນີ້ນະນີ້ ຍັດເຮົາໄປນີ້ ເອົາເຂົ້າໂຕເຮົາໜຶ້ງແລ້ວນະ ຍັດເຮົາໄປນີ້ ແລ້ວກະໄປເຜົານີ້. ໂອ້ຍ ເປັນເຈຄັກບັດຫັ້ນນະພີ່ນ້ອງ ເຈມັນນະຄັກມາຫາຄັກ ເຈໄມ້ໄຜ່ບ້ານ ໄມ້ກຳລັງອ່ອນຫັ້ນນະ ມັນຍັງທັນໄດ້ແກ່ນະ. ພໍດີອ່ອນ ໃບກຳລັງປົ່ງອ່ອນນ້ອຍໆນະ ພໍດີຄັກ ໄດ້ເຫັນບັງເຂົ້າຫຼາມນະ. ໄປເບິ່ງກັນເລີຍ ຍັດພີ່ນ້ອງ. ນີ້ ຕອນນີ້ກະກຳລັງຍັດເຂົ້າ ເອົາບ່ວງຕັກໃສ່ ຕັກໃສ່ ໂຕທີ່ເຮົາປະສົມກັບອັນກະທິໝາກພ້າວກັບນ້ຳຕານກີ້ນີ້ນະພີ່ນ້ອງ. ເຂົ້ານະເຮົາໜຶ້ງໂຫດໜຶ່ງພໍດີເລີຍ ບັງເຂົ້າຫຼາມຫຼາຍໆບັງນີ້ນະ ໂຫດໜຶ່ງພີ່ນ້ອງ. ໜຶ້ງເຂົ້ານະມາແລ້ວ ແລ້ວກະໜຶ້ງ ໜຶ້ງແລ້ວກະມາປະສົມກັບນ້ຳຕານກັບນ້ຳກະທິກີ້ນີ້ນະພີ່ນ້ອງ ເຂົ້າລົ້ນເຂົ້າກັນ. ຫຼັງຈາກເຮົາອັນນັ້ນ ເອົາບ່ວງຕັກເຂົ້າອັນບັງທໍໄມ້ໄຜ່ບ້ານນີ້ແລ້ວ ແລ້ວກະໄປເຮັດບ່ອນເຜົາພີ່ນ້ອງ. ນີ້ ຕອນນີ້ກະກຳລັງໄປເຮັດ ເພິ່ນກຳລັງເຮັດບ່ອນເຜົາຢູ່ນີ້ ບ່ອນເຮົາເຮັດອັນນັ້ນໄມ້ຫັ້ນນະ ເຮັດບ່ອນໄມ້ ແລ້ວກະເຜົາໃສ່ ເຜົາໃສ່ຫັ້ນ ອີງບັງໄມ້ ອີງກະບັງ ບັງເຂົ້າຫຼາມໃສ່ຫັ້ນນະພີ່ນ້ອງ. ດັງໄຟ ແລ້ວກະອີງໃສ່ຫັ້ນ ແລ້ວກະໄປເບິ່ງກັນເລີຍນະພີ່ນ້ອງ ມັນຊິເປັນແນວໃດກະໄດ້. ນີ້ເນາະ ຕອນນີ້ກະສາວນິນທາເພິ່ນ ນ້ອງສາວເວົ້າກັບສາວຈ້ອຍເພິ່ນກຳລັງຈັດສະຖານທີ່ເຜົາພີ່ນ້ອງ. ໂອ້ຍ ຢູ່ທົ່ງນາວິວກະດີດີ ມື້ນີ້ລົມໂຫຍໆ ພີ່ນ້ອງເອີຍ. ເຜົາບັງເຂົ້າຫຼາມຢູ່ຖຽງນາພີ້ແຫຼະ. ຍາມນີ້ກະເຂົ້າກະກຳລັງເຫຼືອງກຸ້ງເຂົ້າພີ່ນ້ອງ ຍາມນີ້ນະ. ຄິດຢາກບັງເຂົ້າຫຼາມລະພາກັນເຜົາບັງເຂົ້າຫຼາມກິນຢູ່ແຄມທົ່ງນາ ນາບ່າວເອງພີ່ນ້ອງ. ຄິດຢາກລະເຜົາກິນນະພີ່ນ້ອງ ເພາະວ່າມັນບັງເຂົ້າຫຼາມໄໝ້ຫຼາຍໆ ຍາມນີ້ນະ ບັງເຂົ້າຫຼາມ ເຮັດບັງເຂົ້າຫຼາມຍາມນີ້ນະແຊບເດ້ພີ່ນ້ອງເອີຍ. ຫອມທວນໆ ລະກຶ່ນມັນນະພີ່ນ້ອງ ກຶ່ນເຜົາບັງເຂົ້າຫຼາມນີ້ຫອມທວນໆ ເລີຍດຽວນີ້ນະ. ຜູ້ໂຄ້ໄຟກໍໂຄ້ຢູ່ ຢ້ານບໍ່ໄດ້ກິນ. ໂອ້ ໄດ້ການ ໄຟກໍໄດ້ລຸກວືນໆ. ໄດ້ເລິງຂະໜາດພີ່ນ້ອງເອີຍ ເຜົາບັງເຂົ້າຫຼາມຢູ່ທົ່ງໄຮ່ທົ່ງນາຍາມນີ້. ສຽງນົກແຈ່ນແວ່ນກໍເອາະ ແລະ ຮ້ອງແຊວໆ ຢູ່ ສຽງນົກແຈ່ນແວ່ນກໍໄດ້. ໂທທົ່ງນາ ແລະ ນົກແຈ່ນແວ່ນອອກແລ້ວ. ອັນນີ້ກະເດືອນ 11 ໂຫລົມຕ້ອງ ເດືອນ 12 ໂຫລົມຕ້າວ ລະຄືຮອດຍາມກ່ຽວເຂົ້າ ຍາມໜາວຄືມາລະເດີນີ້ເດີ. ນົກແຈ່ນແວ່ນອອກຮ້ອງແຊວໆ ລະເລີ່ມແລ້ວ ຍາມກ່ຽວເຂົ້າ ຍາມໜາວນີ້ຄືລະໄດ໋ນີ້ໄດ໋. ເດືອນ 1 ເດືອນ 2 ນີ້ກໍກ່ຽວມາແລ້ວ ຢູ່ບ້ານນອກເຮົານີ້ ດັງໄຟຝີງໄຟມັນແລ້ວນີ້ ໜາວແລ້ວນີ້. ບ້ານນອກເຮົາໜາວແທ້ໃດ໋ພີ່ນ້ອງເອີຍ ຕົ້ນໄມ້ມັນຫຼາຍ ບັນຍາກາດມັນດີຢູ່ໃນນອກນະ ບ້ານນອກຄອກນາເຮົານະ ບັນຍາກາດມັນດີເລີຍໜາວ. ພຸ້ນ ກຳລັງໂຄ້ຢູ່ ແມ່ໂຄ້ເພິ່ນກໍໄດ້ ໂຄ້ບັງເຂົ້າຫຼາມ. ນ້ອງຊາຍເພິ່ນກໍໄປຢືນເບິ່ງເລີຍພຸ້ນ ອ່ານຊິມເລີຍເນາະ ສາວນິນທາເພິ່ນຊິມເລີຍ. ເຜົາ ເຜົາບັ້ງເຂົ້າຫຼາມຢູ່ແຄມທົ່ງນາ ມັນກໍແບບຣີວິວດີ ແລະ ລົມກໍພັດໂຫຍໆມາຢູ່ອັນນີ້. ຄັກມາຄັກແລ້ວນີ້. ບັ້ງເຂົ້າຫຼາມເກືອບຢູ່ສອງກະຕ່າ ຄວາມຫຼາຍ ໂຫດໜຶ່ງເຮີ້ຍເນາະ ບັ້ງເຂົ້າຫຼາມໂຫດໜຶ່ງ ຫຼາຍມະຫາຫຼາຍ. ໃຜວ່າມັນໜ້ອຍ ເຕັມໂຫດ ໝາເຂົ້າເຕັມໂຫດ ຊ່ຳຊິກິນມື້ນີ້. ຄົນລະບັ້ງປາຍກະອີ່ມແລ້ວ ສຳລັບບ່າວໄດ໋ ຈັກແລ້ວຄົນອື່ນຊິບໍ່ກິນຫຼາຍໄດ໋. ເອົາແລ້ວບໍ່? ອູ້ ເບິ່ງ ໄປເບິ່ງ. ທຸດໆເນາະພີ່ນ້ອງ ຜູ້ ທຸດໆເນາະ ນະ ບັນຍາກາດຕາມທົ່ງນາພີ່ນ້ອງ ຖຽງນາພຸ້ນ. ຄວັນ ຄວັນ ຄວັນ. ລຳໃດເຜົາແລ້ວກໍເອົາອອກ ເອົາອອກ ລຳໃດເຜົາແລ້ວກໍພີ່ນ້ອງ ເພາະວ່າມັນໄໝ້ເກີນກໍຢ້ານມັນບໍ່ເປັນເຈຫັ້ນນະ. ພໍດີໄໝ້ທຳມະດາ ພໍດີຄຸງອັນເຈມັນລະ ພໍດີຄັກເລີຍພີ່ນ້ອງ ບໍ່ຄຸງເຈຈັກໜ້ອຍຫັ້ນນະ. ເອົາເຜົານະ ຄັນເຜົາໄໝ້ແລ້ວກໍມັນກໍບໍ່ເປັນເຈ ມັນກໍຂິວເດ້ ຄັນເຜົາໄໝ້ພຸ້ນກໍໄດ້. ບັກເຂົ້າຫຼາມນີ້ກໍຕ້ອງມີວິທີເຜົາໃນການເຮັດ ມີເຕັກນິກໃນການເຮັດບັ້ງເຂົ້າຫຼາມ ຕ້ອງເຄີຍເຮັດເດ້ ຈັ່ງເຮັດເປັນເດ້. ແຕ່ບ່າວຊິບໍ່ເປັນ ໄດ້ເປັນແຕ່ກິນ ບໍ່ເຄີຍເຮັດບັ້ງເຂົ້າຫຼາມ. ຕັດໄມ້ໃຫ້ໄດ້ຢູ່ ກັບຍັດໃສ່ກະບັງເປັນຢູ່ ເຜົາກໍເປັນຢູ່ ແຕ່ວ່າມັນບໍ່ເຄີຍນະພີ່ນ້ອງ. ຕອນນີ້ກະຫຼັງຈາກເຜົາແລ້ວກໍມາຜ່າໄດ້ບັດນີ້ພີ່ນ້ອງເອີຍ. ໂອ້ ພາກັນຜ່າເລີຍ ຜູ້ເຕັມສອງກະຕ່າ ນ້ອງຊາຍເວົ້າກະລອງຊິມເບິ່ງມັນຊິແຊບຫຼືບໍ່ແຊບພີ່ນ້ອງ. ບັ້ງເຂົ້າຫຼາມ ມັນຊິເປັນເຈຫຼືບໍ່ເປັນເຈ. ໂອ້ຍ ອືນນ້ຳລາຍເດ້ ມືກ້ອງນີ້. ໂອ້ ເປັນຕາແຊບ ມາຫາເປັນຕາແຊບພີ່ນ້ອງເອີຍ. ກິນບັ້ງເຂົ້າຫຼາມຢູ່ທົ່ງໄຮ່ທົ່ງນາ ອີສານບ້ານນອກເຮົາ ແບບແຊບໆທັງໝົດນະ ເຮັດຫຍັງກໍໄດ້. ພຸ້ນ ນ້ອງຊາຍບໍ່ແກະເລີຍ. ໂອ້ ບໍ່ເປັນເຈເດ້ພີ່ນ້ອງ ເປັນຢູ່ບໍ່ຫຼາຍ ເພາະວ່າຕອນນັ້ນນະ ນ້ອງຊາຍບ່າວສີກອອກແບບສີກໃຫຍ່ບາດດຽວນະ ເຮົາບໍ່ໄດ້ຜ່າໂຫມັນກ່ອນ. ປົກກະຕິມັນຕ້ອງຜ່າໂຫມັນກ່ອນ ຫຼັງຈາກເຮົາຢາກສີກໃຫ້ມັນເປັນເຈນີ້ ຕ້ອງຜ່າໂຫມັນລະດັບໂຫເລັບ ໂຫເລັບນີ້ພີ່ນ້ອງ. ຜ່າໂຫແບບພໍດີເປັນອັນນັ້ນມັນນັ້ນນະ ສີກເອົາ ຕົວເຮົາສີກເອົາຢູ່ດຽວນີ້ ນ້ອງຊາຍບໍ່ສີກນີ້ ຕ້ອງຜ່າໂຫມັນເປັນອອກຂາເລັບ ຂາເລັບນີ້ຈົນອ້ອມລຳມັນລະ ຈັ່ງສີກເອົາມັນຈັ່ງເປັນເຈພີ່ນ້ອງ. ຖ້າເຮົາສີກເອົາໃຫຍ່ບາດດຽວນີ້ ມັນຊິບໍ່ເປັນເຈ ສີກບັ້ງເຂົ້າຫຼາມ ຕ້ອງມີເຕັກນິກສີກ. ໂອ້ ແລ້ວ ແລ້ວກໍຜ່າໄມ້ ຜ່າໄມ້ເລື້ອຍໆ ແລ້ວ ແລ້ວກໍໄດ້ບັກຫຼາຍໆໜຶ່ງ ເຕັມສອງກະຕ່າພີ່ນ້ອງເອີຍ. ຊ່ຳຊິກິນບັ້ງເຂົ້າຫຼາມມື້ນີ້. ມາເດີພີ່ນ້ອງ ມາກິນບັ້ງເຂົ້າຫຼາມນຳກັນເດີ. ກະຈົບພຽງເທົ່ານີ້ ຂໍກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອໃຫ້ເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປ ໃຫ້ທຸກຄົນຮັບເບິ່ງຮັບຊົມ. ຄລິບໜ້າພໍ້ກັນໃໝ່ ບາຍບາຍ ຂໍຂອບໃຈ.